ມາຕໍ່ EP ທີ 17 ກັນທຸກຄົນ ໃນງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ເຊິ່ງວ່າມື້ນີ້ເປັນເຊົ້າຂອງມື້ວັນຈັນເນາະ ກໍເປັນຮອບແລກຂອງໃນການເທຣດງົບ 35 ຫຼຽນທຸກຄົນ. ກໍຄືເກົ່າເນາະ ເວລາທີ່ຊູຊີເຂົ້າມາໃນກະດານເນາະ ຊູຊີກໍຈະບໍ່ຟ້າວເທຣດເທື່ອ ກໍຄືຈະມາປັບເງິນນີ້ເນາະ. ເຮົາຕ້ອງອອກອໍເດີແລກ ເຮົາຈະເປັນ 1 ຫຼຽນສະເໝີເນາະທຸກຄົນເນາະ ໃນການເທຣດແບບຄູນເງິນສະໄຕຂອງຊູຊີເນາະ ເພື່ອວ່າຈະມີໂອກາດໃນການແກ້ມື ໃນການຄູນເງິນໄດ້ຫຼາຍຂຶ້ນເນາະ. ກໍຄືໃນການເທຣດ ຖ້າຫາກວ່າເຮົາມີໂອກາດແກ້ມືຫຼາຍເທົ່າໃດ ເຮົາແຮ່ງໄດ້ປຽບເທົ່ານັ້ນເນາະ. ເພາະວ່າໃນການເທຣດນີ້ບໍ່ມີໃຜທີ່ວ່າຊິສາມາດວິເຄາະແນວໂນ້ມຕະຫຼາດເນາະ ຫຼືວ່າວິເຄາະຄາດການລາຄາຕະຫຼາດໄດ້ແບບແມ່ນຢຳເປະໆ ທີ່ແບບຈະບໍ່ພາດເລີຍເນາະ. ເພາະສະນັ້ນເຮົາຈຶ່ງອາໄສໄປພາກລ່າງ. ສົມມຸດວ່າແນວຊູຊີເນາະ ຕອນນີ້ມີງົບຢູ່ທີ່ 35 ຫຼຽນ ກໍຄືມີໂອກາດຢູ່ທີ່ຫ້າໄມ້ເນາະ. ຖ້າຫາກວ່າຊູຊີບໍ່ພາດຫ້າໄມ້ເນາະ ຫຼືວ່າຫ້າອໍເດີຕິດຕໍ່ດຽວນີ້ເລີຍ ຊູຊີກໍມີກຳໄລຢູ່ແນ່ນອນເນາະ. ມັນຈະອາໄສຫັກລ້າງດຽວ ກໍຄືສົມມຸດວ່າຊູຊີພາດສາມໄມ້ ຊູຊີໄປວິນໄມ້ທີສີ່ ກໍສາມາດຫັກລ້າງເນາະ ກູ້ຄືນຕົວທີ່ເສຍໄປ ແລ້ວກໍບວກກັບກຳໄລກັບມາເນາະ. ຄັນຫາກວ່າພາດສີ່ໄມ້ເດ ໄປວິນໄມ້ທີຫ້າ ກໍກູ້ຄືນມາຄືດຽວທຸກຄົນ ຫຼືວ່າໄດ້ກຳໄລມາຄືດຽວເນາະ. ຫຼັງຈາກທີ່ເຮົາປັບເງິນແລ້ວ ເຮົາກໍບໍ່ຟ້າວເທຣດເທື່ອເດີ ກໍຄືເຮົາຈະເຂົ້າມາເບິ່ງສະກຸນເງິນເນາະ ກໍຄືສະກຸນຫຼຽນຕົວທີ່ເຮົາຈະເທຣດນີ້ເດີ ວ່າມີຫຼຽນຕົວໃດທີ່ວ່າໂອເຄໃນຊ່ວງນີ້ເນາະ. ເຊິ່ງວ່າເທັກນິກທີ່ຊູຊີເລືອກໃຊ້ກໍຈະເປັນຕາມແທ່ງທຽນຄືເກົ່າເນາະ ເປັນແທ່ງຂຽວກໍກົດຊື້ ເປັນແທ່ງແດງກໍກົດຂາຍ. ແລ້ວຖ້າຫາກວ່າທຸກຄົນເຂົ້າມາເຈີຈັງຫວະຕະຫຼາດແບບນີ້ນະ ບໍ່ຄວນເທຣດເດີ ກໍຄືມັນສະວິງແຮງເນາະ. ສັງເກດເບິ່ງວັນນີ້ເນາະ ກໍຄືມັນຖິ້ມໄສ້ຍາວໆ ແລ້ວເປັນເນື້ອທຽນນ້ອຍໆ ສະແດງວ່າມັນສະວິງແຮງໃນຊ່ວງນີ້ເນາະ ມັນດີດໂຕ. ກໍຄືແທ່ງນີ້ມັນເຄີຍລົງມາເປັນແທ່ງແດງຍາວໆ ແລ້ວດີດໂຕຂຶ້ນໄປເປັນແທ່ງຂຽວເດີ. ເຮົາກໍຈະບໍ່ເທຣດກັນເນາະ ເຈີກຣາຟລັກສະນະແບບນີ້. ເຊິ່ງວ່າອັນນີ້ຈະເປັນທອງຄຳ ທອງຄຳກໍຄ່ອນຂ້າງເປັນແທ່ງຍາວຢູ່ເນາະ ແຕ່ກໍຖິ້ມໄສ້ຍາວຢູ່. ດຽວເຮົາຈະມາເບິ່ງກ່ອນເນາະວ່າມີຫຼຽນຕົວໃດທີ່ຄ່ອນຂ້າງໂອເຄກ່ອນ. ຖ້າວ່າບໍ່ມີຫຼຽນຕົວໃດໂອເຄ ເຮົາກໍເທຣດທອງຄຳກັນເນາະ ເພາະທອງຄຳກໍມັນກໍເປັນແທ່ງຄ່ອນຂ້າງຍາວວ່ານັ້ນຊະເນາະ ທຽບໃສ່ຫຼຽນຕົວອື່ນ. ຖ້າວ່າມັນແທ່ງຍາວແລ້ວດີດໂຕແຮງ ເຮົາກໍຈະບໍ່ເທຣດເນາະທຸກຄົນເນາະ. ເຊິ່ງວ່າໃນການເຂົ້າມາຕະຫຼາດນີ້ ບໍ່ໝາຍຄວາມວ່າເຂົ້າມາປຸບນີ້ເຮົາຕ້ອງເທຣດ ຕ້ອງເທຣດຢ່າງດຽວ ບໍ່ແມ່ນເນາະ. ເຂົ້າມາຖ້າວ່າມັນບໍ່ຕົງຕາມເງື່ອນໄຂເຮົາເນາະ ບໍ່ຕົງຕາມເທັກນິກເຮົາ ເຮົາກໍບໍ່ເທຣດເລີຍທຸກຄົນເນາະ. ກໍຄືຈັງຫວະທີ່ວ່າເຂົ້າມາຕະຫຼາດແບບນີ້ ເຮົາປັບເງິນເນາະ ສັງເກດເບິ່ງແນວໂນ້ມຕະຫຼາດ ອໍເດີແລກສຳຄັນສະເໝີ ຢ່າລືມເນາະ. ກໍຄືເຮົາຈະວິເຄາະກ່ອນເດີ ອໍເດີແລກເດີ ຈະວິເຄາະສາກ່ອນເນາະ ວິເຄາະແນວໂນ້ມຕະຫຼາດກ່ອນ ກໍຄືອອກໄປໃຫ້ມັນຊົວໆແທ້ໆເນາະ. ວິນອໍເດີແລກເລີຍແຮ່ງດີ. ທຸກຄົນມາສັງເກດເບິ່ງນີ້ເນາະ ທີ່ເສັ້ນສີແດງທີ່ຊູຊີມາກໄວ້ນີ້ນະ ກໍຄືຈະເປັນແນວຕ້ານເນາະ ຫຼືວ່າອະດີດລາຄາທີ່ສູງສຸດໃນຊ່ວງນີ້ ກະເປັນຈຸດໜຶ່ງເນາະ ທີ່ວ່າບົ່ງບອກໃຫ້ຊູຊີຮູ້ວ່າ ມັນຈະກັບໂຕລົງມາໄຊເວເນາະ ຫຼືມາສ້າງແນວຮັບໂຕທີ່ຕ່ຳໃນຊ່ວງນີ້ເດີທຸກຄົນເດີ. ດຽວເຮົາຈະມາກກ່ອນເນາະ ແນວຮັບໂຕທີ່ຕ່ຳຊ່ວງນີ້ແມ່ນໂຕໃດ ຈະເປັນໂຕນີ້ເນາະ. ກໍຄືຈັງຫວະນີ້ເຮົາສາມາດເຂົ້າອໍເດີໄດ້ເລີຍເດີ ສາມາດເຂົ້າອໍເດີໄດ້ເລີຍ ກໍຄືກົດຕາມຂາຍໄປເນາະ ເປັນແທ່ງແດງ ແທ່ງແດງກົດຕາມຂາຍລົງໄປ ເປັນແທ່ງຂຽວກົດຕາມຊື້ຂຶ້ນໄປເນາະ. ແລ້ວກໍປັບເງິນເພື່ອສິ່ງທີ່ບໍ່ຄາດຄິດ ສາມາດທີ່ຈະເກີດຂຶ້ນໄດ້ທຸກຄົນ. ອັນນີ້ມັນສາມາດພາດໄດ້ເນາະ ມັນບໍ່ກາຣັນຕີວ່າເຮົາວິເຄາະໃນນີ້ມັນຊິເປັນໄປຕາມທີ່ເຮົາວິເຄາະໄປເປະໆ. ສົມມຸດເຮົາເຈີແບບນີ້ 10 ເທື່ອເນາະ ມັນອາດຊິພາດຢູ່ທີ່ປະມານສີ່ເທື່ອເນາະ ຫຼືສາມເທື່ອ ມັນຍັງມີເປີເຊັນທີ່ວ່າຊະນະກວມລວມຢູ່ຫຼາຍນະທຸກຄົນ. ກໍຄືຖ້າຫາກວ່າມັນບໍ່ສາມາດລົງມາໄດ້ເນາະ ຊູຊີກໍຈະເອົາຕົວນີ້ລາກຂຶ້ນມາເປັນແນວຮັບເນາະ ແຕ່ວ່າມັນສາມາດດີດລົງມາຊ່ວງທ້າຍໆໄດ້ເນາະ ເຮົາກໍຊະນະໄມ້ໜຶ່ງເລີຍທຸກຄົນ. ກໍຄືໃນການເທຣດຕໍ່ຮອບໜຶ່ງນະ ຊູຊີເຂົ້າມາປຸບນີ້ ຊະນະໄມ້ດຽວແລ້ວເຮົາຢຸດເລີຍເດ້ ຊະນະໄມ້ດຽວແລ້ວຢຸດເລີຍ ກໍຄືເຮົາຈະບໍ່ເທຣດຕໍ່ເນື່ອງ ຈະບໍ່ແຊ່ຢູ່ໃນຕະຫຼາດດົນເກີນໄປເນາະ. ຊະນະປຸບຢຸດປັບ ຊະນະປຸບຢຸດປັບເນາະ. ເຮົາຈະອາໄສແບບນີ້ ພັກຊ່ວງໄປ ພັກຊ່ວງເວລາໄປ ຄືມັນຜ່ານໄປປະມານ 30 ນາທີ ຫຼືວ່າຊົ່ວໂມງໜຶ່ງ 2 ຊົ່ວໂມງວ່າໄປ ກໍຄືຂັ້ນຕ່ຳຕ້ອງ 30 ນາທີຂຶ້ນໄປເນາະ. ພັກ ບໍ່ວ່າເຈົ້າຈະເປັນເລີຍ ໄປກິນເຂົ້າ ເບິ່ງໜັງ ຟັງເພງ ຫຼິ້ນເກມ ໄປໃຊ້ຊີວິດຄືຄົນທົ່ວໄປ ກໍວ່າໄດ້ໄປເນາະ. ແຕ່ຂໍໃຫ້ໄດ້ພັກ ພັກຜ່ອນສະໝອງ ກໍຄືຈະບໍ່ຢູ່ໃນຕະຫຼາດດົນເກີນໄປ ເພາະວ່າໃນການທີ່ວ່າເຮົາຢູ່ໃນຕະຫຼາດດົນເກີນໄປນະ ຕໍ່ຈາກນີ້ໄປນະ ຊ່ວງຕະຫຼາດເຮົາບໍ່ຮູ້ດ້ວຍຊ້ຳນະວ່າມັນຊິເປັນແນວໃດ ມັນຊິໄປເຈີຊ່ວງສະວິງ ເຈີຊ່ວງທີ່ວ່າຜັນຜວນແນວໃດ. ກໍຄືສົມມຸດມັນໄປເປັນກຣາຟທີ່ວ່າດີດລົງແຮງໆແບບນີ້ ທີ່ຫຼາຍໆຄົນວ່າມັນລັອກນະ ກໍຄືເຮົາຈະສ່ຽງເນາະທຸກຄົນເນາະ. ອັນນີ້ແຫຼະ ສິ່ງທີ່ຊູຊີເຮັດຢູ່ ກຳລັງເຮັດຢູ່ນີ້ ກໍຄືສິ່ງທີ່ມັນຈະລົດຄວາມສ່ຽງ ເຮັດໃຫ້ເຮົາແບບຫຼີກລ່ຽງເນາະ ຈາກການທີ່ເຮົາຈະໄປເຈີຕະຫຼາດແບບນັ້ນ. ກໍຄືຕອນນີ້ເຮົາໄດ້ກຳໄລຢູ່ທີ່ 3.6 ຫຼຽນເນາະ. ອັນນີ້ມັນຈະເປັນກຳໄລ ເອີ້ນວ່າໄດ້ຕາມເປົ້າຕໍ່ມື້ເລີຍ. ເຮົາກໍຕ້ອງມີເນາະ ເປົ້າຕໍ່ຮອບ ເປົ້າຕໍ່ມື້ເນາະ ເປົ້າໝາຍເຮົາຕ້ອງຊັດເຈນເດີທຸກຄົນເດີ. ໄດ້ຕາມເປົ້າເຮົາຕ້ອງຢຸດເລີຍເນາະ. ກໍຄືຫຼັງຈາກທີ່ເທຣດໄດ້ປຸບນີ້ ເຮົາຕ້ອງເກັບເອົາໄວ້ເດີທຸກຄົນເດີ ຫຼືວ່າຖອນອອກມາກໍໄດ້ເນາະ ເກັບເອົາໄວ້ເລີຍ. ຈະບໍ່ເອົາໄວ້ເນາະ ຢູ່ໃນບັນຊີຈິງຫຼາຍເກີນໄປ ກໍຄືເຮົາຈະເທຣດງົບເທົ່າໃດ ເຮົາເອົາມາໄວ້ນີ້ເທົ່ານັ້ນເນາະ ເພື່ອວ່າບໍ່ໃຫ້ເຮົາແບບຟູເນາະທຸກຄົນເນາະ ເຈີຟູ. ກໍຄືເວລາທີ່ເຮົາເຫັນເງິນຢູ່ນີ້ຫຼາຍນີ້ ສົມມຸດເຫັນ ປັນ 100 ຫຼຽນ 1000 ຫຼຽນ ເຮົາບໍ່ຢາກອອກແລ້ວ 1 ຫຼຽນເນາະທຸກຄົນເນາະ. ອັນນີ້ຈະເປັນທຳມະຊາດຂອງຄົນ ເພາະວ່າມັນນານໄດ້ເດ້ ອອກ 1 ຫຼຽນນີ້ນະ. ແຕ່ອັນນີ້ເນາະ ຊູຊີຢາກແນະນຳແນວນີ້ ເວລາທີ່ເຮົາເຂົ້າມາເທຣດນີ້ ຢາກໃຫ້ເບິ່ງເອົາໄລຍະຍາວເດີ ກໍຄືເບິ່ງຕັດສິນ ແລ້ວແມ່ນທ້າຍເດືອນເນາະທຸກຄົນເນາະ. ບໍ່ແມ່ນວ່າເຈົ້າເຂົ້າມາປຸບນີ້ ເຈົ້າຊິຕັດສິນພຽງແຕ່ມື້ນີ້ ມື້ອື່ນ ຫຼືວ່າ 4-5 ມື້ຕໍ່ໜ້າເທົ່ານັ້ນ ວ່າເຈົ້າຊິຢູ່ລອດຫຼືບໍ່ ໄດ້ກຳໄລຫຼືບໍ່ ມັນບໍ່ແມ່ນເນາະທຸກຄົນເນາະ. ເຮົາຕ້ອງມີເປົ້າໝາຍຊັດເຈນ ຄືດັ່ງທີ່ຊູຊີເວົ້າເນາະ ແລ້ວກໍມີເປົ້າໝາຍແບບຍ່ອຍໆ. ສົມມຸດວ່າມື້ໜຶ່ງເຈົ້າຈະເອົາກຳໄລເທົ່າໃດ ສົມມຸດວ່າ ເຮົາຍົກຕົວຢ່າງວ່າງົບ 35 ຫຼຽນເລີຍເນາະ ຊູຊີແນະນຳນີ້ບໍ່ຢາກໃຫ້ຕັ້ງເປົ້າກຳໄລສູງ 2 ຫຼຽນສູງສຸດເດີທຸກຄົນເດີ. ທີ່ຊູຊີມາຕັ້ງເປົ້າ 3 ຫຼຽນນີ້ ກໍຈະໃຫ້ທຸກຄົນໄດ້ເຫັນເນາະ ໄດ້ຮູ້ ສຳລັບຄົນທີ່ຊິໃຊ້ງົບສ່ຳນີ້ ຊິຕັ້ງເປົ້າກຳໄລສ່ຳນີ້ ໃຫ້ມາເບິ່ງເນາະວ່າມັນສ່ຽງແນວໃດ ສ່ຽງຫຼາຍໜ້ອຍພຽງໃດເນາະ. ມາເບິ່ງຄລິບຂອງຊູຊີນີ້ເລີຍ ກໍຄືຊູຊີເຮັດແບບລຽວໆໃຫ້ເບິ່ງເນາະ ບໍ່ວ່າຈະໄດ້ຫຼືເສຍ ອັບລົງໃຫ້ເບິ່ງເລີຍ ຕາມຄວາມເປັນໄປໄດ້ເນາະ. ແລ້ວກໍເຮັດແນວໃດທີ່ແບບຊິປະຄັບປະຄອງພອດຢູ່ດົນ ຊູຊີກໍເຮັດເນາະ ວ່າສຸດຄວາມສາມາດເດີ ເຮັດແບບນິ່ງສຸດໆເລີຍ. ກໍ EP ນີ້ກໍສ່ຳນີ້ແຫຼະເນາະ ມາຕິດຕາມ EP ຕໍ່ໄປວ່າຈະເປັນແນວໃດ ຫຼືວ່າມື້ນີ້ເນາະ ຊູຊີຊິເຮັດອີກຈັກຮອບເນາະ ກໍມາລຸ້ນເບິ່ງນຳດຽວ.